ໂດຍສະເພາະພະເຈົ້າພະສົງນີ້ ໂອ້ ແຮ່ງຕ້ອງເຮັດໄດ໋ ໜ້າທີ່ຮັກສາສາສະໜານີ້ນະ. ແຕ່ຮັກສາສາສະໜາ ຄືອາຈານເວົ້າໃຫ້ຟັງມື້ກ່ອນໆນັ້ນແຫຼະ, ອັນໃດຄືສາສະໜາ ໃຫ້ເຮົາໄປຮູ້ກ່ອນໄດ໋, ອັນໃດຄືສາສະໜາ ເຮົາຈຶ່ງຊິຮັກສາສາສະໜາໄດ້. ມີພະສູດສູດໜຶ່ງ ສຸຄະຕະສູດ ໃນຄຳພີອັງຄຸດຕະລະນິກາຍ ຈະຕຸກກະນິບາດ ພະສຳມາສຳພຸດທະເຈົ້າໄດ້ຕັດກັບພິກຂຸທັງຫຼາຍແບບນີ້ວ່າ, ພິກຂຸທັງຫຼາຍ, ພະສຸຄົດກໍຕາມ, ວິໄນຂອງພະສຸຄົດກໍຕາມ, ຍັງຮຸ່ງເຮືອງຢູ່ໃນໂລກຕາບໃດ, ຂໍ້ນັ້ນຈະເປັນປັດໄຈເພື່ອປະໂຫຍດເພື່ອຄວາມສຸກແກ່ຄົນເປັນອັນມາກ, ເປັນປະໂຫຍດເກື້ອກູນແກ່ເທວະດາ ແລະ ມະນຸດທັງຫຼາຍ ຕະຫຼອດການພຽງນັ້ນ. ຫາກວ່າພະສຸຄົດຍັງຢູ່, ທຳມະວິໄນຂອງພະສຸຄົດຍັງຢູ່ຮອດໃສຮອດເວລາໃດ, ຄວາມສຸກປະໂຫຍດເກື້ອກູນຈະຕ້ອງມີແກ່ມະຫາຊົນຕະຫຼອດການພຽງນັ້ນ. ພິກຂຸທັງຫຼາຍ, ພະສຸຄົດເປັນຈັ່ງໃດ? ພິກຂຸທັງຫຼາຍ, ພະຕະຖາຄົດເຈົ້າອຸບັດຂຶ້ນແລ້ວໃນໂລກ ເປັນພະອະລະຫັນ, ຕັດສະຮູ້ຊອບໄດ້ໂດຍພະອົງເອງ, ເຖິງພ້ອມດ້ວຍວິຊາ ແລະ ຈະລະນະ, ສະເດັດໄປດີແລ້ວ, ເປັນຜູ້ຮູ້ແຈ້ງໂລກ, ເປັນສາລະຖີຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ເປັນສາດສະດາຜູ້ສັ່ງສອນແນະນຳຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້ຜູ້ຕື່ນຜູ້ເບີກບານແລ້ວ, ເປັນຜູ້ຈຳແນກແຈກແຈງທຳສັ່ງສອນສັດ. ນີ້ແຫຼະເອີ້ນວ່າພະສຸຄົດ. ກໍໝາຍເຖິງພະພຸດທະເຈົ້າເອີ້ນວ່າພະສຸຄົດ. ຄັນພະພຸດທະເຈົ້າຍັງມີຊີວິດຢູ່ຮອດໃສ, ປະໂຫຍດສຸກເກີດຂຶ້ນແກ່ເທວະດາ ແລະ ມະນຸດທັງຫຼາຍ, ແກ່ມະຫາຊົນຕະຫຼອດການພຽງນັ້ນ. ຢູ່ຮອດເຮົາບໍ່ພະສຸຄົດນີ້? ບໍ່ຢູ່ຮອດເຮົາແລ້ວພະສຸຄົດ. ປະລິນິບພານໄປດົນແລ້ວແມ່ນບໍ່? ພະສຸຄົດຫາຍໄປແລ້ວ ຄວາມສຸກເລີ່ມຫາຍແລ້ວເດ້ນີ້, ປະໂຫຍດເກື້ອກູນແກ່ໂລກເລີ່ມຫາຍແລ້ວເດ້ນີ້ເນາະ. ພະອົງກໍເລີຍຕັດມາອີກຢ່າງໜຶ່ງວ່າ, ພິກຂຸທັງຫຼາຍ, ວິໄນຂອງພະສຸຄົດເປັນແນວໃດ? ທຳທີ່ພະສຸຄົດ ຄືພະຕະຖາຄົດສະແດງໄວ້ແລ້ວ, ງາມໃນເບື້ອງຕົ້ນ, ທ່າມກາງ ແລະ ທີ່ສຸດ, ເຖິງພ້ອມດ້ວຍອັດຖະ ແລະ ພະຍັນຊະນະ, ປະກາດພົມມະຈັນບໍລິສຸດບໍລິບູນສິ້ນເຊີງ. ນີ້ແຫຼະເອີ້ນວ່າວິໄນຂອງພະສຸຄົດ. ບາງບ່ອນເພິ່ນເວົ້າວ່າວິໄນເດ້, ແຕ່ໝາຍເຖິງທັງພະສູດ, ທັງອະພິທຳທັງໝົດ, ຄຳສອນທັງໝົດເອີ້ນວ່າວິໄນ, ເພາະເປັນຂໍ້ແນະນຳໃຫ້ຄົນດຳເນີນໄປຕົງ. ຄັນວ່າທຳມະຄຳສອນຂອງພະອົງນີ້ຍັງຕັ້ງຢູ່ໃນໂລກຕາບໃດ, ຈະເປັນໄປເພື່ອປະໂຫຍດສຸກແກ່ມະຫາຊົນ, ເປັນໄປເພື່ອປະໂຫຍດແກ່ເກື້ອກູນແກ່ເທວະດາ ແລະ ມະນຸດທັງຫຼາຍຕະຫຼອດການພຽງນັ້ນ. ພະພຸດທະເຈົ້າບໍ່ຢູ່ແລ້ວກໍຈິງເດ້, ຍັງມີທຳວິໄນຂອງພະອົງທີ່ພະອົງປະກາດໄວ້ໃຫ້ພວກເຮົາຢູ່ເນາະ. ເຮັດຈັ່ງໃດບັດນີ້ລະເຮົາຈະໄດ້ປະໂຫຍດສຸກ? ເຮົາກໍຕ້ອງເຂົ້າໄປສຶກສາ ແລະ ສຶກສາກໍຕ້ອງສຶກສາໃຫ້ຖືກຕ້ອງຕົງອີກເດ້. ຄັນສຶກສາໄປບໍ່ດີ ສາສະໜາອັນຕະທານອີກ. ພະຜູ້ມີພະພາກເຈົ້າກໍເລີຍຕັດຕໍ່ໄປວ່າ, ພິກຂຸທັງຫຼາຍ, ທຳສີ່ປະການນີ້ເປັນເຫດໃຫ້ພະສັດທຳນີ້ເລາະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ດົນ. ທຳສີ່ປະການມີຫຍັງແດ່? ໜຶ່ງ, ພິກຂຸຮ່ຳຮຽນທຳ ໂດຍຖືເອົາມາຜິດໂດຍບົດພະຍັນຊະນະ. ເມື່ອບົດພະຍັນຊະນະຖືເອົາມາຜິດ, ເນື້ອຫາເນື້ອຄວາມຂອງບົດ ແລະ ພະຍັນຊະນະທີ່ຜິດກໍຍ່ອມຜິດໄປນຳ. ນີ້ແຫຼະ ພິກຂຸທັງຫຼາຍ, ເປັນທຳຂໍ້ທີໜຶ່ງ ອັນເປັນເຫດໃຫ້ພະສັດທຳເລາະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ດົນ. ຄັນເຈົ້າຮຽນມາຜິດ, ໄປຈື່ໄປຈຳໄປຮຽນເອົາບົດທີ່ຜິດມາ, ຄວາມໝາຍຂອງບົດທີ່ຜິດມັນກໍຜິດຕາມໄປນຳ. ອັນນີ້ອາດຕະມາເປັນຫ່ວງເດ້, ເປັນຫ່ວງເລື່ອງໜຶ່ງ, ເລື່ອງການໄປອ່ານພະໄຕປິດົກແລ້ວຕີຄວາມໝາຍຄາດເຄື່ອນນັ້ນນະ. ຢ່າງເຊັ່ນມີສູດໜຶ່ງທີ່ພະພຸດທະເຈົ້າຕັດໄວ້, ຕໍ່ໄປພາຍໜ້າພິກຂຸທັງຫຼາຍນີ້ນະ, ເມື່ອມີຄົນກ່າວທຳມະທີ່ພະຕະຖາຄົດສະແດງໄວ້ແລ້ວ, ມີເນື້ອຫາສາລະທີ່ເລິກທີ່ເຊິ່ງ, ແຝງດ້ວຍສຸນຍະຕາ, ຄົນທັງຫຼາຍຈະບໍ່ງຽງຫູລົງຟັງດ້ວຍຄວາມເຄົາລົບ, ຈະບໍ່ນ້ອມໃຈເພື່ອໃຫ້ຈະສຶກສາຮ່ຳຮຽນຖືເອົາ. ແຕ່ທຳເຫຼົ່າໃດກໍຕາມ, ສູດຕັນຕະເຫຼົ່າໃດກໍຕາມ ທີ່ນັກກະວີນັກປາດຜູ້ສະຫຼາດນີ້ນະ ແຕ່ງຂຶ້ນໄວ້ເປັນ ບົດທີ່ມີອັກສອນວິຈິດງົດງາມ ເປັນກາບເປັນກອນທີ່ມີອັກສອນວິຈິດງົດງາມ ເປັນເລື່ອງລາວອັນມີໃນພາຍນອກ ເປັນເລື່ອງທີ່ສາວົກພາສິດໄວ້. ເຂົາຈະງ່ຽງຫູລົງຟັງດ້ວຍຄວາມເຄົາລົບ ນ້ອມໃຈເພື່ອຈະສຶກສາຮ່ຳຮຽນເອົາ. ເມື່ອເຂົາເຮັດແບບນີ້ ຈະເປັນໄປເພື່ອຄວາມເລອະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ຂອງພະສັດທຳຄືກັນ. ເຂົາກໍເລີຍໄປເຂົ້າໃຈບາດນີ້ ນີ້ຄຳຂອງສາວົກບໍ່ຄວນຖືເອົາເດ້ນີ້. ພັດບໍ່ໄປບວກກັນເຂົ້າກັບວ່າເລື່ອງລາວໃນພາຍນອກຫັ້ນນະ. ອັນເລື່ອງລາວໃນພາຍນອກ ແມ່ນອີ່ຫຍັງເລື່ອງລາວໃນພາຍນອກອະ? ຄັນບ້ານເຮົາກະນາງ 12 ຈຳປາສີ່ຕົ້ນ ນາງຜົມຫອມບໍ ຈັງສິນໄຊບໍ ແມ່ນບໍ່? ລາມະກຽນບໍ? ໄອ້ພວກນີ້ເລື່ອງລາວໃນພາຍນອກ. ຄັນເຈົ້າຕັ້ງໃຈຮ່ຳຮຽນເອົາເລື່ອງພວກນີ້ ຕັ້ງໃຈໄປຟັງເລື່ອງພວກນີ້ ທຳມະຄຳສອນແທ້ໆ ມັນກໍເລອະເລືອນເສື່ອມສູນ ແມ່ນບໍ່? ເລື່ອງລາວໃນພາຍນອກພຸ້ນ ສາວົກໃນພາຍນອກພຸ້ນ ເຂົາແຕ່ງຂຶ້ນ ເຂົາຂຽນຂຶ້ນມາ. ຄັນວ່າພະສົງເຂົາເຈົ້າໄປສຶກສາເລື່ອງພວກນັ້ນ ກໍແມ່ນແຫຼະ ມັນກໍເລອະເລືອນເສື່ອມສູນແລ້ວພະສັດທຳ. ເມື່ອບໍ່ເຂົ້າໃຈບົດ ເຂົ້າໃຈບົດບໍ່ຖືກນີ້ ຖືເອົາບົດບໍ່ຖືກ ໄປສະຫຼຸບວ່າເປັນສາວົກຂອງພະພຸດທະເຈົ້າ ບາດນີ້ ມັນບໍ່ແມ່ນສາວົກຂອງພະພຸດທະເຈົ້າອະ. ຄັນສາວົກຂອງພະພຸດທະເຈົ້າ ເພິ່ນຕ້ອງໃຊ້ຄຳວ່າ ຕະຖາຄະຕະສາວະໂກ ສາວົກຂອງພະຕະຖາຄົດ. ແຕ່ອັນນີ້ບໍ່ແມ່ນ ສາວົກອັນມີໃນພາຍນອກ ເວົ້າເລື່ອງລາວໃນພາຍນອກຫັ້ນ. ເມື່ອຖືເອົາບົດທີ່ຜິດ ເນື້ອຫາສາລະມັນຜິດເດ້ບາດນີ້ ກໍມີຄົນກໍໄປເວົ້າແລ້ວ ອ່ານວ່າຜິດ. ບໍ່ຄວນຟັງຄຳຂອງສາວົກເລີຍ. ພະອານົນກໍບໍ່ຄວນຟັງເດ້ບາດນີ້ ພະສາລີບຸດກໍບໍ່ຄວນຟັງ ພະໂມກຄັນລານະ ພະກັດຈາຍະນະ ພະອະລະຫັນທັງຫຼາຍບໍ່ເອົາບາດນີ້. ບໍ່ຈຳເປັນຕ້ອງເວົ້າເຖິງພະອະນາຄາມີ ສະກະທາຄາມີ ໂສດາບັນ ຫຍຸ້ງເລີຍບາດນີ້. ນີ້ແຫຼະ ພະພຸດທະເຈົ້າເລີຍບອກວ່າ ບົດທີ່ຮຽນເອົາມາຜິດ ເນື້ອຫາສາລະ ຄືເນື້ອຄວາມຂອງບົດທີ່ຮຽນມາຜິດ ກໍຍ່ອມຜິດຕາມ. ນີ້ຈະເປັນປັດໄຈໃຫ້ພະສັດທຳເລອະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ດົນ. ສຳຄັນໃດ໋. ເຮົາກໍເລີຍຕ້ອງໄປຮຽນໃຫ້ມັນຖືກຕ້ອງ ໃຫ້ມັນຕົງເນາະ. ຕ້ອງເອົາພະສູດທຽບຄຽງພະສູດ ພະວິໄນທຽບຄຽງພະວິໄນ ອີ່ຫຍັງຕ່າງໆ ຕ້ອງທຽບຄຽງສືບສວນກັນເດ້. ມັນສອດຄ່ອງກັບສູດອື່ນບໍ່? ບາດສູດອື່ນພະພຸດທະເຈົ້າເພິ່ນເວົ້າໄວ້ແບບນີ້ ບຸກຄົນໃດໄປເພື່ອຟັງພະພຸດທະເຈົ້າ ຫຼື ສາວົກຂອງພະພຸດທະເຈົ້າ ເປັນການຟັງອັນປະເສີດສູງສຸດ, ເປັນໄປເພື່ອຄວາມບໍລິສຸດຂອງສັດທັງຫຼາຍ, ເປັນໄປເພື່ອດັບທຸກໂທມະນັດ, ເປັນໄປເພື່ອຮູ້ແຈ້ງເພື່ອພະນິບພານໂດຍສ່ວນດຽວ. ນີ້ແຫຼະ ສະວະນານຸດຕະລິຍະ ການຟັງອັນປະເສີດທີ່ສຸດ. ຟັງພະພຸດທະເຈົ້າປະເສີດທີ່ສຸດ, ຟັງພະສົງສາວົກຂອງພະພຸດທະເຈົ້າປະເສີດທີ່ສຸດ. ຕ່າງກັນບໍ່? ຄົນລະເລື່ອງເລີຍເດ້ ນີ້ນະ ແມ່ນບໍ່? ສະນັ້ນ ການຮ່ຳຮຽນມາບໍ່ດີ ໂດຍບົດທີ່ຜິດ, ພະຍັນຊະນະຜິດ, ເນື້ອຫາສາລະຜິດ, ເລອະເລືອນເສື່ອມສູນ ຂໍ້ທີໜຶ່ງເລີຍ ພະພຸດທະເຈົ້າບອກໄວ້ຈັ່ງຊີ້. ອີກຢ່າງໜຶ່ງເດ້ລະ ພິກຂຸເປັນຜູ້ວ່າຍາກສອນຍາກ, ປະກອບດ້ວຍທຳອັນເປັນເຫດໃຫ້ວ່າຍາກສອນຍາກນັ້ນ, ບໍ່ຮັບໂອວາດໂດຍເຄົາລົບ. ນີ້ແຫຼະເປັນໄປເພື່ອຄວາມເລອະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ດົນຂອງພະສັດທຳ. ຄັນເຈົ້າເປັນຄົນວ່າຍາກສອນຍາກ, ຄູບາອາຈານວ່າກ່າວຕັກເຕືອນບໍ່ໄດ້ເລີຍ, ເລອະເລືອນເສື່ອມສູນໃນພະສັດທຳ, ເອົາສາລະກັບຄົນແບບນີ້ບໍ່ໄດ້, ບໍ່ແມ່ນຄົນຈະສືບທອດສາສະໜາຄົນແບບນີ້ເນາະ. ຂັບໃຫ້ໜີເລີຍ, ບໍ່ຕ້ອງໃຫ້ຢູ່ໃກ້, ບໍ່ຮັບໂອວາດໂດຍເຄົາລົບ, ວ່າຍາກສອນຍາກ, ວ່າແນວໜຶ່ງຕາມແນວໜຶ່ງ, ເວົ້າລະຖຽງຄວາມ, ເວົ້າລະບໍ່ເຮັດຕາມ. ຄົນແບບນີ້ໄປໄກໆເລີຍ, ເລອະເລືອນເສື່ອມສູນໃນພະສັດທຳ. ຄັນມີຄົນແບບນີ້ຢູ່ໃນສາສະໜານີ້, ຄັນມີຢູ່ກໍຂັບໃຫ້ໜີເດີ, ອັນຢູ່ວັດເຮົາກໍໄດ້ເດີ, ບໍ່ຕ້ອງໃຫ້ຢູ່ກັນ. ພໍ່ແມ່ອອກໄດ້ເປັນບໍ່ແບບນີ້? ຄັນພໍ່ແມ່ອອກກໍຕ້ອງໃຫ້ໜີຄືກັນເດ້ນີ້, ວ່າຍາກສອນຍາກນີ້ເນາະ. ເຮັດຈົນວ່າປາກສີກອອກຂ້າງໜຶ່ງແລ້ວ ກໍຍັງວ່າຍາກສອນຍາກຄືເກົ່າຢູ່, ບໍ່ໄດ້ເດີແມ່ຂາວເດີ. ຕ້ອງເປັນຜູ້ວ່ານອນສອນງ່າຍເນາະ. ອັນນີ້ເປັນຂໍ້ທີສອງ. ຂໍ້ທີສາມນີ້ລະ, ຂໍ້ທີສາມກໍຄື ພິກຂຸຜູ້ທີ່ຮ່ຳຮຽນນິກາຍຕ່າງໆ, ເປັນຜູ້ຊົງທຳ, ຊົງວິໄນ, ຊົງມາຕິກາ, ແຕ່ເຂົາບໍ່ອຸດສາຫະໃນການທີ່ຈະບອກກ່າວສັ່ງສອນສິ່ງທີ່ຮ່ຳຮຽນມານັ້ນແກ່ພິກຂຸອື່ນ. ເມື່ອພິກຂຸນັ້ນລ່ວງລັບດັບຂັນໄປ, ສູດທັງຫຼາຍຍ່ອມຂາດເຄົ້າມູນຄືອາຈານ. ນີ້ແຫຼະເປັນເຫດໃຫ້ພະສັດທຳເລາະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ດົນອີກປະການໜຶ່ງ. ຄັນຄູບາອາຈານທີ່ຊົງທຳ ຊົງວິໄນ ຊົງມາຕິກາ ເປັນຜູ້ສະຫຼາດອາດຮູ້ ເປັນພະຫູສູດ ຮຽນມາດີ ສຶກສາມາດີ ຊົງຈຳມາດີແລ້ວ ບໍ່ອຸດສາຫະ ບໍ່ປາລົບຄວາມພຽນ ບໍ່ອົດທົນໃນການບອກກ່າວແນະນຳຄົນອື່ນຕໍ່ນີ້ ເມື່ອອາຈານອົງນີ້ຕາຍ ເນື້ອຫາສາລະຂອງທຳມັນກໍຈະຕາຍໄປນຳ ຂາດເຄົ້າມູນຄືອາຈານ. ນີ້ເປັນເຫດເລາະເລືອນເສື່ອມສູນຂອງພະສັດທຳ. ເພາະສະນັ້ນ ພວກເຮົາຮຽນແລ້ວຕ້ອງຜູກໃຈໄວ້ສະເໝີວ່າ ຂ້ອຍຈະບອກຕໍ່ຕາມກຳລັງຄວາມສາມາດຂອງຂ້ອຍ ຕ້ອງໃສ່ໃຈແບບນີ້ເນາະ. ຂໍ້ສຸດທ້າຍນີ້ນະ ອີກຢ່າງໜຶ່ງ ພະພຸດທະເຈົ້າບອກວ່າ ພິກຂຸຜູ້ເປັນເຖລະ ຜູ້ເປັນຜູ້ໃຫຍ່ ເປັນຜູ້ທີ່ມັກມາກສັ່ງສົມບໍລິຂານ ມຸ່ງໄປໃນການຈະລາສິກຂາ ເປັນຜູ້ທີ່ບໍ່ປາລົບຄວາມພຽນ ເພື່ອໃຫ້ເຖິງທຳທີ່ຍັງບໍ່ເຖິງ, ໃຫ້ບັນລຸທຳທີ່ຍັງບໍ່ໄດ້ບັນລຸ, ເພື່ອກະທຳໃຫ້ແຈ້ງທຳທີ່ຍັງບໍ່ກະທຳໃຫ້ແຈ້ງເລີຍ. ເມື່ອພະເຖລະເປັນແບບນີ້, ອະນຸຊົນລຸ້ນຫຼັງຍ່ອມໄດ້ແບບຢ່າງເຂົາ, ກໍຈະເປັນຜູ້ມຸ່ງໃນການສັ່ງສົມບໍລິຂານຄືກັນ, ສະແຫວງຫາລາບສັກກາລະ ໃຫ້ມີບໍລິຂານຫຼາຍໆ, ເປັນຜູ້ທີ່ມຸ່ງໄປໃນທາງຈະລາສິກຂາເນາະ, ມຸ່ງໄປໃນທາງຈະລາສິກຂາ, ບໍ່ຍິນດີໃນປະວິເວກ ໃນຄວາມສະຫງົບ, ບໍ່ປາລົບຄວາມພຽນເພື່ອໃຫ້ເຖິງທຳທີ່ຍັງບໍ່ເຖິງ, ໃຫ້ບັນລຸທຳທີ່ຍັງບໍ່ໄດ້ບັນລຸ, ເພື່ອໃຫ້ກະທຳໃຫ້ແຈ້ງເຊິ່ງທຳທີ່ຍັງບໍ່ກະທຳໃຫ້ແຈ້ງ ເໝືອນກັບພະເຖລະນັ້ນ. ນີ້ແຫຼະເປັນທຳອີກຂໍ້ໜຶ່ງ ອັນເປັນເຫດໃຫ້ພະສັດທຳເລາະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ດົນ ປະການທີສີ່. ພິກຂຸທັງຫຼາຍ, ທຳສີ່ປະການນີ້ແຫຼະເປັນເຫດເລາະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ດົນຂອງພະສັດທຳ. ຈື່ໄດ້ບໍ່? ຮ່ຳຮຽນມາບໍ່ດີ, ເອົາບົດບໍ່ດີ, ພະຍັນຊະນະບໍ່ດີ, ເນື້ອຫາບໍ່ດີ. ສອງ, ວ່າຍາກສອນຍາກ, ປະກອບດ້ວຍທຳອັນເປັນຜູ້ວ່າຍາກ, ບໍ່ຮັບໂອວາດດ້ວຍຄວາມເຄົາລົບ. ສາມ, ຮ່ຳຮຽນສຶກສາເປັນພະຫູສູດ, ຊົງທຳ, ຊົງວິໄນ, ຊົງມາຕິກາມາແລ້ວ, ບໍ່ບອກ, ບໍ່ສອນຕໍ່. ສີ່, ມຸ່ງສະສົມບໍລິຂານ, ມຸ່ງໄປໃນທາງຈະລາສິກຂາ, ບໍ່ຍິນດີໃນວິເວກ, ໃນຄວາມສະຫງັດ, ບໍ່ປາລົບຄວາມພຽນ. ລູກສິດລູກຫາກໍເອົາຕາມ, ເລາະເລືອນເສື່ອມສູນແນ່ນອນພະສັດທຳນີ້. ຄັນເຮົາບໍ່ສຶກສານີ້ ເປັນເບື້ອງຕົ້ນເລີຍເນາະ, ບໍ່ສຶກສາໃຫ້ດີນີ້ນະ ສາສະໜາເສື່ອມເນາະ, ບໍ່ສັ່ງສອນ ບໍ່ແນະນຳ ສາສະໜາເສື່ອມ. ຕົງກັນຂ້າມນີ້ລະ, ທຳທີ່ເປັນເຫດເປັນປັດໄຈໃຫ້ພະສັດທຳບໍ່ເລາະເລືອນເສື່ອມສູນກໍມີສີ່ຄືກັນ. ໜຶ່ງ, ຮຽນບົດມາ ພະຍັນຊະນະມາດີ, ເນື້ອຫາສາລະຂອງບົດທີ່ຮຽນມາດີກະດີຕາມ, ພະສັດທຳກະຕັ້ງໝັ້ນ. ສອງ, ເປັນຜູ້ວ່ານອນສອນງ່າຍ, ປະກອບດ້ວຍທຳອັນເປັນຜູ້ວ່ານອນສອນງ່າຍ, ຮັບໂອວາດດ້ວຍຄວາມເຄົາລົບ, ບໍ່ຖຽງ, ບໍ່ໂຕ້, ບໍ່ຕອບອີ່ຫຍັງ, ຮັບໂອວາດດ້ວຍຄວາມເຄົາລົບ, ບໍ່ສະແດງອາການກະຟັດກະຟາດກະດ້າງກະເດືອງ ເມື່ອມີຄູບາອາຈານບອກກ່າວແນະນຳ. ສາມ, ສຶກສາຊົງຈຳເປັນພະຫູສູດ, ຊົງທຳ, ຊົງວິໄນ, ຊົງມາຕິກາມາແລ້ວ ໃຫ້ບອກຕໍ່. ເມື່ອບອກຕໍ່ ມັນກະບໍ່ຂາດເຄົ້າມູນ. ເມື່ອພະສູດບໍ່ຂາດເຄົ້າມູນ, ສັດທຳກະຕັ້ງໝັ້ນຢູ່ດົນ. ສີ່, ພະເຖລະເປັນຜູ້ບໍ່ມຸ່ງສັ່ງສົມບໍລິຂານ, ເປັນຜູ້ບໍ່ມຸ່ງໄປໃນການຈະລາສິກຂາ, ເປັນຜູ້ຍິນດີໃນປະວິເວກ, ເປັນຜູ້ປາລົບຄວາມພຽນເພື່ອໃຫ້ເຖິງທຳທີ່ຍັງບໍ່ເຖິງ, ໃຫ້ບັນລຸທຳທີ່ຍັງບໍ່ໄດ້ບັນລຸ, ເພື່ອກະທຳໃຫ້ແຈ້ງທຳທີ່ຍັງບໍ່ກະທຳໃຫ້ແຈ້ງ. ອະນຸຊົນລຸ້ນຫຼັງເຫັນພະເຖລະແລ້ວ ຍ່ອມເອົາແບບຢ່າງເຂົາ. ນີ້ແຫຼະທຳສີ່ປະການອັນເປັນເຫດໃຫ້ພະສັດທຳບໍ່ເລາະເລືອນເສື່ອມສູນ, ຕັ້ງໝັ້ນຢູ່ດົນ. ເພາະສະນັ້ນ ການຮຽນການສຶກສາກໍສຳຄັນ. ຄັນບໍ່ຮູ້ສາສະໜາ ຈະຮັກສາສາສະໜາແນວໃດ? ກໍຕ້ອງສຶກສາສາສະໜາກ່ອນ. ເມື່ອສຶກສາແລ້ວກໍຕ້ອງບອກຕໍ່ແນະນຳຕໍ່ພ້ອມ. ເຮົາກໍໄດ້ໄປປະພຶດປະຕິບັດນຳ. ສະນັ້ນ ບໍ່ວ່າຈະເປັນຄູບາອາຈານ, ບໍ່ວ່າຈະເປັນຍາດໂຍມ, ກໍຈຶ່ງເປັນເລື່ອງທີ່ສຳຄັນທີ່ເຮົາຕ້ອງສຶກສາສາສະໜາ. ເມື່ອສຶກສາສາສະໜາ, ເຂົ້າໃຈສາສະໜາ ແລະ ນຳມາປະພຶດປະຕິບັດໄດ້, ບອກກ່າວໄດ້, ພະສັດທຳກະຖືກຮັກສາຕັ້ງໝັ້ນຢູ່ດົນ, ບໍ່ເລາະເລືອນເສື່ອມສູນໄປເນາະ. ກະຊ່ອຍກັນເດີ. ຄູບາອາຈານກະເປັນຫຼັກ, ຍາດໂຍມກະເປັນຜູ້ສະໜັບສະໜູນໃຫ້ມີການສຶກສາຮ່ຳຮຽນຂຽນອ່ານ, ແຕ່ວ່າຍາດໂຍມກໍຕ້ອງມາສຶກສາຄືກັນເດ້. ໝັ່ນຟັງທຳ, ໝັ່ນສຶກສາທຳ, ຈຶ່ງຈະເປັນເຫດໃຫ້ພະສັດທຳນີ້ຕັ້ງໝັ້ນຢູ່ດົນ, ໂຍມກະຮັກສາ, ພະກະຮັກສາຊ່ອຍກັນ.